ກີ້ນີ້ ລ້ຽວກັບຫຼັງໜ້ອຍໜຶ່ງເນາະ ເກືອບລົງຮ່ອງຫັ້ນແຫຼະ. ຕາຍ ອັນຕະລາຍ ພິດສະດານອີ່ຫຼີ. ບໍ່ຮູ້ວ່າທາງໜ້ານີ້ຍັງຈະສູງອີກຫຼືບໍ່ເນາະ ກະຖ້າເບິ່ງເນາະ ເພາະວ່າທາງນີ້ນີ້ສຸດໂຫດຫຼາຍເນາະ. ເມື່ອກີ້ນີ້ເສຍຫຼັກນະ ແບບເຮົາຢາກເບິ່ງວິວທາງຫຼັງຊີ້ນະ ຫຼຽວເບິ່ງໜ້ອຍໜຶ່ງ ອອກທາງຂ້າງ ກົບແຕກໜ້ອຍໜຶ່ງ. ດີແຕ່ວ່າບໍ່ລົງໄປພຸ້ນເລີຍນະ ດີແຕ່ຕັ້ງໂຕທັນເລີຍ. ຍັງດັບຈັກດັງ. ຮາຍ ສະບາຍດີຊາວໂລກເນາະ. ມື້ນີ້ບ່າວຫີນຈະພາມາເລາະສວນບ້ານເກົ່າເນາະ ເປັນບ້ານຮ້າງໄວ້ແລ້ວເນາະ. ຍັງມີ ອັນນີ້ເພິ່ນມາປຸກສ້າງໃໝ່ເນາະ ຄືບ້ານສະໄໝ 40-50 ປີກ່ອນພຸ້ນແຫຼະເນາະ. ອັນນີ້ເພິ່ນເຮັດເປັນສວນແລ້ວເນາະ ຄືຕອນນີ້ຍັງປຸກເປັນຕູບ ເຝົ້າສວນເຝົ້າໄຮ່ນີ້ແຫຼະເນາະ. ກະຖືວ່າເປັນບ້ານອີກແບບໜຶ່ງແລ້ວແຫຼະ ແຕ່ວ່າມັນບໍ່ມີຟືນບໍ່ມີໄຟເນາະ ມີແຕ່ຟືນເນາະ ບໍ່ມີໄຟຊີ້ແຫຼະເນາະ. ຕອນນີ້ເພິ່ນປູກເຂົ້າເນາະ ປູກເຂົ້າ ປູກໝາກເດືອຍຊີ້ ແລ້ວກະອັນນີ້ສວນຂອງພໍ່ລຸງ ເພິ່ນປູກກາເຟກັບໝາກຄໍ່ເນາະ. ນີ້ ຕົ້ນກາເຟເນາະ. ອອກໝາກເລີຍເນາະ ບັນຍາກາດກໍງາມເນາະ. ໝາກເດືອຍກໍແກ່ໝົດແລ້ວ ກໍຈັກຈະປູກເຮັດຫຍັງເນາະ ໝາກເດືອຍ ປູກໄວ້ເຮັດແນວຊີ້ວ່າ ປູກບັກຫຼາຍໆນະ ແກ່ໝົດແລ້ວ. ອັນນີ້ກໍແມ່ນສວນໝາກເດືອຍເດ້ເນາະ ເພິ່ນຕັດໜ້ອຍໜຶ່ງ ເອົາຈົ່ງໄວ້ເປັນແກ່ໝົດລະ. ໂອ້ ຄັກໆ ບັນຍາກາດ ຄືບ່າວຫີນກໍບໍ່ໄດ້ຍ້າຍມາຈາກຢູ່ນີ້ນີ້ແຫຼະເນາະ ບໍ່ໄດ້ຍ້າຍຢູ່ນີ້ເນາະ ແຕ່ວ່າຍ້າຍມາຢູ່ບ້ານໃໝ່ພຸ້ນແຫຼະເນາະ. ແຕ່ວ່າອັນນີ້ເພິ່ນວ່າເປັນບ້ານເກົ່າ ບ້ານເກົ່າຊີ້ນະ ເຮົາກໍບໍ່ຮູ້ວ່າເມື່ອກ່ອນເພິ່ນຢູ່ແນວໃດເນາະ. ຂຽນຂໍ້ຄວາມໄວ້ ເຫັນງົວອອກຫຍັງ ອອກຄັງ. ຂໍ້ຄວາມ ກາເຟແດງສຸກແລ້ວນີ້. ເຮົາສາມາດກິນໄດ້ເດ້ນະ. ຫວານໆເນາະ ຫາງຕອນ ຫາງຕໍ່ ຫາງແຕນ. ກະມາມື້ນີ້ກະຄິດວ່າຈະມາປູກກາເຟຊີ້ເດ້. ດຽວລອງເບິ່ງເນາະວ່າ ບ່າວຫີນຈະພາເບິ່ງບັນຍາກາດເດ້ເນາະ ເຮັດວຽກໄປນຳ ເບິ່ງບັນຍາກາດໄປນຳຊີ້ແຫຼະ. ສວນພໍ່ລຸງເພິ່ນປູກໝາກຂໍໃສ່ໝົດລະ ໝາກກໍອອກເດ້. ດຽວຈະພາໄປເບິ່ງໝາກເນາະ ມີຫຼາຍຕົ້ນເດ້ ເພິ່ນວ່າປະມານ 40 ປາຍຕົ້ນອອກໝາກ. ໝາກດົກໆ ນີ້ ນີ້ ຕຳໆ ແບບນີ້ເລີຍ. ອີກປະມານເດືອນສອງເດືອນກໍຈະເປັນຕັດແລ້ວ. ຢູ່ເທິງນີ້ ອາກາດເຢັນໆ ນະ ບໍ່ຄືຢູ່ພຸ້ນ ມັນຈະອຸ່ນໆ ເນາະ ແຕ່ວ່າຢູ່ນີ້ມັນຈະເຢັນ ເພາະວ່າມັນຢູ່ບ່ອນສູງເນາະ. ເອົາສຽມໄປຂຸດເອົາເບ້ຍກາເຟ ເບ້ຍກາເຟໄປປູກ. ສວນກໍຢູ່ໃກ້ໆ ນີ້ແຫຼະ ໃກ້ໆ ກັບ ໝາກບັກຫຼາຍໆ ນີ້. ນີ້ແມ່ນໝົດນີ້ ເບ້ຍກາເຟເນາະ ຄືບໍ່ໄດ້ກ້າມັນເນາະ ແຕ່ວ່າມັນຫຼົ່ນຈາກອັນຕົ້ນນີ້ແຫຼະເນາະ ແລ້ວກະມາເປັນເບ້ຍແບບນີ້ເນາະ. ແລ້ວກະມາຂຸດ ເລືອກຂຸດຕົ້ນທີ່ມັນເອົາແກ່ແດ່ຫັ້ນແຫຼະເນາະ ແລ້ວກະໄປປູກຕໍ່. ນີ້ເນາະ ໂອເຄເນາະ ຕອນນີ້ກະຂຸດມາໄດ້ແລ້ວເນາະ ປະມານ 40 ປາຍ 50 ນີ້ແຫຼະເນາະ ກະຈະເອົາໄປປູກກ່ອນເນາະ ວ່າຈະພໍແລ້ວຫຼືບໍ່ເນາະ. ດຽວຖ້າວ່າບໍ່ພໍກໍມາຂຸດຕື່ມອີກ ໄປປູກກັນເລີຍ. ຕົວຮອກນະ ຕົວຮອກຕົວເງິນນະໄດ້ຢູ່. ນີ້ມັນຕາຍນະ ນີ້ມັນຕາຍ ໄປຊ້ອນໃສ່ໄມ້. ຈະປູກເປັນຄູ່ເປັນຄູ່ເນາະ ເພື່ອຕົ້ນໜຶ່ງຕາຍກໍຍັງອີກຕົ້ນໜຶ່ງ. ຊ່ວງນີ້ຊ່ວງແລ້ງເນາະ ເຮົາຕ້ອງໄດ້ເອົາເຟືອງປົກ ເພື່ອນ້ຳໝອກມັນຊຶມລົງມາ ບໍ່ໃຫ້ດິນມັນແຫ້ງ. ປົກໄວ້ເພື່ອບໍ່ໃຫ້ດິນມັນແຫ້ງຫຼາຍເນາະ ເພາະວ່າຊ່ວງນີ້ນີ້ເປັນຊ່ວງແລ້ງເນາະ ຊ່ວງໜ້າແລ້ງ ກໍຄືເປັນຍາມຝົນ ຍາມໜາວເນາະ ກໍຈະປູກອີ່ຫຍັງກະຈະບໍ່ຄ່ອຍໄດ້ຫັ້ນແຫຼະເນາະ ຖ້າວ່າເຮົາບໍ່ຮັກສາມັນດີເນາະ ບໍ່ເຮັດໃຫ້ມັນດີຕັ້ງແຕ່ຕົ້ນນະ ມັນກະຈະບໍ່ເກີດເນາະ. ຮ່ອງຮອຍເສື້ອຜ້າເກົ່າເພິ່ນເນາະ ກະຍັງມີຢູ່. ອັນນີ້ແມ່ນເປັນເສື້ອຜ້າທີ່ມັນເປັນແຖວຄໍນີ້ແຫຼະເນາະ. ດຽວຈະຂຶ້ນພາບໃຫ້ເບິ່ງເນາະ ວ່າເປັນແນວໃດ. ຄໍເສື້ອນີ້ປະມານນີ້ແຫຼະ ຄໍເສື້ອເນາະ ຍັງເປັນມີຮ່ອງຮອຍ ເພາະວ່າດິນຕອນນີ້ນີ້ເປັນດິນເຮືອນເດ້ ຕາມພໍ່ລຸງເພິ່ນເວົ້າເນາະ ດິນຕອນນີ້ນີ້ເປັນດິນເຮືອນ. ນີ້ກໍຈະມີຮ່ອງຮອຍເສື້ອຜ້າຢູ່ນີ້ນະ ຝັງຢູ່ນີ້ ຍັງມີຢູ່ ແລ້ວຜ່ານມາ 40-50 ປະມານ 40-50 ປີນີ້ແຫຼະ. ຂະໜາດບ່າວຫີນຕອນນີ້ກໍຖືວ່າເຂົ້າຫຼັກສາມແລ້ວເດ້ ກໍຍັງບໍ່ເຄີຍເຫັນຢູ່ ກໍຍັງບໍ່ເກີດຢູ່ນີ້ເນາະ ກໍຈະປະມານນັ້ນແຫຼະເນາະ ປະມານ 40-50 ປີນີ້ແຫຼະ. ໂອ ໂອເຄເນາະ ຕອນນີ້ກໍບ່າຍຕອນທ່ຽງແລ້ວເນາະ ກະຈະກັບໄປກິນເຂົ້າກ່ອນ. ກະຖືວ່າປູກໝົດແລ້ວແຫຼະ ຂອງບ່າວຫີນກໍໝົດແລ້ວ ແລ້ວກະຈະພັກທ່ຽງກິນເຂົ້າ ຫິວແລ້ວ. ບັນຍາກາດຕອນທ່ຽງນີ້ເບິ່ງ ງຽບເຫງົາເສຍເຫຼືອເກີນ. ໂອ້ ແຫ້ງແລ້ງ ຄົນເມືອໝົດລະ ຊ່ວງນີ້ ຊ່ວງເຂົາເຈົ້າເກັບ ອີ່ຫຍັງເກາະ ຂົນເຂົ້າເມືອເນາະ ເພາະວ່າເພິ່ນ ປີນີ້ເພິ່ນມາເຮັດປູກເຂົ້າຢູ່ສວນທາງບ້ານເກົ່າເບື້ອງນີ້ພີ້ເນາະ ແລ້ວກະຊ່ວງນີ້ເພິ່ນກະເກັບຂົນເຂົ້າເມືອເນາະ ກະຍັງສ່ວນໜ້ອຍ ເພິ່ນຈະມາຢູ່ ຫາຢູ່ຫາກິນຢູ່ແຖວນີ້ເນາະ. ດຽວລອງເບິ່ງເນາະ ຫຼັງຈາກກິນເຂົ້າແລ້ວແລ້ວ ບ່າວຫີນຈະພາໄປເຮັດຫຍັງແດ່ເນາະ ດຽວກະຕິດຕາມເບິ່ງ. ອາຫານທ່ຽງ ອາຫານທ່ຽງ. ໂອເຄເນາະ ກິນເຂົ້າລຽບຮ້ອຍເນາະ ກໍຄືກິນຕົ້ມໝີ່ເນາະ ກິນຕົ້ມໝີ່ກັບຜັກລວມມິດເນາະ ເກັບຈາກທຳມະຊາດນີ້ແຫຼະເນາະ. ເບິ່ງສວນບັກເດືອຍ ປ່ອຍໃຫ້ແຫ້ງຕາຍແບບນີ້ໝົດ ບໍ່ເຂົ້າໃຈ. ບັກເດືອຍຫີນ. ຂີ້ເຝື້ອກໍບໍ່ມີຈັກກ້ອນເລີຍ. ກະຈະໄປຖາງຫຍ້າເນາະ ຖາງຫຍ້າອ້ອມຕົ້ນກາເຟ. ແລ້ວຈະປະມານນີ້ແຫຼະເນາະ. ແລະສຳລັບຄລິບນີ້ເນາະ ບ່າວຫີນກໍຈະຂໍລາຈົບໄປພຽງເທົ່ານີ້ ແລ້ວພົບກັນໃໝ່ໃນຄລິບຕໍ່ໄປ.